ຖາມນີ້ ແລ້ວເຮືອນນີ້ຊິກິນຫຍັງນີ້? ຮະ? ແລ້ວເຮືອນຊິກິນຫຍັງນີ້? ໂອ້ຍ ຄັນມີເງິນກໍຊື້ແບ້ພຸ້ນແຫຼະມາຄົວ. ໂອ້ຍ ບໍ່ແລ້ວ ກິນແບບຊີ້ນບໍ່ ກິນຊີ້ນ ກິນປາ ແລ້ວແຕ່ເດ້. ກິນປາເອົາ ກິນປາເອົາ. ສະຫຼອງເຮືອນໃໝ່ເດ້ ສະຫຼອງເຮືອນໃໝ່ເດ້. ເອີ ປາມາກ້ອຍເອົາ. ແລ້ວແຕ່ດອກ ຊິຊື້ມາໃຫ້. ໂດຍ ໂດຍ ໂດຍ. ຊິກິນຫຍັງ ຊິມາຖາມຊ່າງນີ້ແລ້ວ. ຊື້ໃຫ້ກໍກິນ. ຫຍັງກໍກິນບໍ່? ເອີ ກິນ. ຊື້ໃຫ້ແຕ່ຊ່າງນະ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລ້ວກໍຕ່າງປະເທດ ພີ່ນ້ອງເນາະ. ມື້ນີ້ກໍຊິໄປເບິ່ງທາງຊ່າງເພິ່ນກິນເຂົ້າກັບຫຍັງ ພີ່ນ້ອງເອີຍ. ໄປເບິ່ງໄປຊົມນຳກັນເລີຍ ພີ່ນ້ອງ ທາງເຮືອນສາວແຕງອ່ອນເນາະ ເຮືອນຊານບ້ານແປ້ນຂອງສາວແຕງອ່ອນ. ຊ່າງເພິ່ນກິນຫຍັງເດ້ ພີ່ນ້ອງເອີຍເນາະ. ຜູ້ ໄປເບິ່ງ ປາໂທ້ ຊ່າງທີ່ຢາໄວແທ້ກິນເຂົ້າ. ໂອ້ ທີ່ຢາໄວແທ້. ອີ່ມແລ້ວບໍ່? ໂອ້ ເນາະ. ຂ້ອຍບໍ່ໄດ້ເຮັດໄດ້ມາຊື່ໄດ້ປົກກະຕິນະ. ສະບາຍດີເດີ. ຂ້ອຍບໍ່ໄດ້ເຮັດໄດ້ ຂ້ອຍມາຊື່ໄດ້ປົກກະຕິ. ຂ້ອຍແມ່ນຕຳ ຕຳ ຊິຫົວຖືກໄປໄດ້ນັ້ນ. ເຮັດບໍ່ຍັງບໍ່ເຫັນ. ອາຫານຂ້ອຍກໍບໍ່ໄດ້ເຫັນ ກາຍມາເຂົ້ານັ້ນແຫຼະ. ພວກຕາເລີຍ ດຽວບໍ່ເລີຍແລ້ວ ມັນເຖົ້າແລ້ວບໍ່ເຫັນຫຸ່ງ. ວ້າ ບັກໃຫຍ່ໜຶ່ງຍັງບໍ່ເຫັນ. ເພິ່ນຊິເວົ້າວ່າບໍ່ມີຕາບໍ່ ເພິ່ນຊິວ່າຂຶ້ນ. ນີ້ແຫຼະພີ່ນ້ອງເນາະ ມີຕາບໍ່? ໄດ້ຫຍັງກິນເຂົ້ານະ? ຕົ້ມໄກ່ກັບຕົ້ມຫອຍ. ຕົ້ມໄກ່ກັບຕົ້ມຫອຍ. ໂອ້ຍ ແມ່ນເວົ້າເນາະ. ດຽວບໍ່ໄດ້ໃສ່ເສື້ອໃຫ້ຖ່າຍເອົາ ຖ່າຍເອົາບັດນີ້ ຖ່າຍເອົາ. ຄືຊ່າງ ບໍ່ ຊິຖາມນີ້ ແລ້ວເຮືອນນີ້ຊິກິນຫຍັງນີ້? ຮະ? ແລ້ວເຮືອນຊິກິນຫຍັງນີ້? ໂອ້ຍ ຄັນມີເງິນກໍຊື້ແບ້ພຸ້ນແຫຼະມາຄົວ. ໂອ້ຍ ສະຫຼອງເນາະ. ບໍ່ແລ້ວ ກິນແບບຊີ້ນບໍ່ ກິນຊີ້ນ ກິນປາ ແລ້ວແຕ່ເດ້. ກິນປາເອົາ ກິນປາເອົາ. ສະຫຼອງເຮືອນໃໝ່ເດ້ ສະຫຼອງເຮືອນໃໝ່ເດ້. ເອີ ປາມາກ້ອຍເອົາ. ແລ້ວແຕ່ດອກ ຊິຊື້ມາໃຫ້. ໂດຍ ໂດຍ ໂດຍ. ຊິກິນຫຍັງ ຊິມາຖາມຊ່າງນີ້ແລ້ວ. ຊື້ໃຫ້ກໍກິນ. ຫຍັງກໍກິນບໍ່? ເອີ ກິນ. ຊື້ໃຫ້ແຕ່ຊ່າງແລ້ວ ຜູ້ບໍ່ຊ່າງກໍກິນໄດ້ແລ້ວ. ໂອ້ ມັນບໍ່ກ່ຽວໄດ້. ໂອ້ຍ ມື້ແລງ ຊື້ເອົາປານິນເນາະ. ເອີ ມື້ແລງຊິມາຍື່ນອັນນີ້ກ່ອນຊະ. ມື້ແລ້ວວຽກພຸ້ນແລ້ວ ມື້ສະຫຼຸບງານກັນ. ມາຊື້ ແມ່ນ ຖາມເຜື່ອໄວ້ ເພາະວ່າແມ່ເພິ່ນໃຫ້ຖາມເຜື່ອໄວ້ຫັ້ນນະ ວ່າຊ່າງຊິກິນຫຍັງ. ມື້ອື່ນຄືຊິສຳເລັດຕາມເບິ່ງ. ມື້ອື່ນບໍ່? ມື້ອື່ນກັບມື້ຮືພຸ້ນແຫຼະຈັ່ງໄດ້ກິນ. ບໍ່ ກະວ່າມື້ໃດຝົນຕົກຈັ່ງເອົາມາກິນ ໃຫ້ພວກນີ້ດຳນາ. ບໍ່ ກິນ. ກໍມາຕອນແລງ. ແລ້ວກໍບໍ່ບອກ. ການຊິກິນຂ້າວໃສ່ນີ້ບໍ່? ວ່າມື້ຈັກໜ້ອຍ ມາກິນແດ່ ນ້ຳນະ. ໂອ້ ໄວໆ ຖາມນີ້ ໃຫ້ຈອກເບິດແລ້ວບໍ່? ນີ້ແຫຼະເນາະ. ມາກິນແລ້ວໄປໄດ້ ເພາະມັນບົດຢູ່ບ້ານ. ໄປແມ່. ນີ້ແຫຼະ. ເຈົ້າຊິໄປໃສ ໄປຕະຫຼາດ. ມາ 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 ເຈົ້າ. ນີ້ແຫຼະພີ່ນ້ອງເອີຍ. ກິນກ່ອນ ເຈົ້າກິນແລ້ວ. ມາກັບເຂົາ. ເຈົ້ານັ່ງຢູ່ຊື່ໆ ບໍ່ໄດ້ເຮັດຫຍັງກໍຍັງຢາກ ຂ້ອຍກິນກ່ອນ. ກິນໄປທາງບໍ່ກິນ. ແລ້ວກໍວ່າຊິກິນແນມຫາຈອກບໍ່ເຫັນເດ້ຊະ. ໄປລອງເບິ່ງເຕົານີ້. ເປັນໄດໄປແລ້ວ ເປັນໄດມັນພາໄປແລ້ວ. ນີ້ແຫຼະພີ່ນ້ອງເນາະ. ພຸ້ນເນາະ ໄປເບິ່ງເຮືອນສາວແຕງອ່ອນອີກພີ່ນ້ອງເນາະ. ມາຖາມເພິ່ນວ່າຊ່າງເພິ່ນຊິກິນຫຍັງ ແລ້ວແຕ່ເພິ່ນວ່າປາກໍໄດ້. ສົງໄສຊ່າງເພິ່ນຍັງຢາກກິນປາຢູ່ເດ້ພີ່ນ້ອງເນາະ. ຈັ່ງໃດກໍຊື້ໃຫ້ເພິ່ນກິນ ກິນປານຳຊ່າງບໍ່ ສາວແຕງອ່ອນ? ເອີ ສະບາຍດີ. ສະບາຍດີ. ເຈົ້າຄືບໍ່ກິນເຂົ້ານະ ບໍ່ກິນບໍ່ເຂົ້ານະ? ຮະ? ຍັງບໍ່ທັນກິນ ຫຼືວ່າຍັງບໍ່ທັນຢາກ? ຍັງບໍ່ທັນຢາກອີກ. ກິນຫຍັງມາແລ້ວບໍ່ທັນຢາກ? ບໍ່ໄດ້ກິນຫຍັງ. ອໍ ເກັບ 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 ດຽວເຮົາມີລາງວັນໃຫ້ດອກ ມື້ສະຫຼຸບງານກ່ອນ. ຢາກໄດ້ຢູ່ບໍ່ລາງວັນນະ? ຢາກໄດ້ຫັ້ນແຫຼະ. ນັ້ນແຫຼະ ແລ້ວວຽກພຸ້ນແລ້ວເນາະ. ໂດຍ. ງານບໍ່ແລ້ວວ່າຊິຢາກໄດ້ລາງວັນ ມັນຊິເປັນໄປໄດ້ບໍ່? ໂດຍ. ລາງວັນກໍບໍ່ໃຫຍ່ດອກ ລາງວັນນ້ອຍ ສ່ຳໃດກໍເອົາແຫຼະເນາະ. ໂດຍ. ນີ້ແຫຼະພີ່ນ້ອງເອີຍ ເກັບໄວ້ ຄືບໍ່ເກັບໄວ້ຕອນນັ້ນນະ? ຫາ ມີບໍ່ເຊືອກນະ? ບໍ່ມີແລ້ວ. ຫຶ? ເຊືອກຍັງມັດວ່າ ໃຫ້ເຈົ້າມັດຜືນະ ເກັບໃຫ້ມັນແລ້ວຊະ ມັນຍັງຊິງ່າຍ. ບໍ່ມີເຊືອກບໍ່? ເຊືອກຟາງເຊືອກຫຍັງ? ເກັບແດ່ໄມ້ຕົວນັ້ນ ຢ້ານຢຽບຕະປູ. ນີ້ແຫຼະ ຈັກໜ້ອຍເພິ່ນມາເຮັດກະແລ້ວແຫຼະ ດຽວກໍໄດ້ນອນເຮືອນໃໝ່ແຫຼະ ສາວແຕງອ່ອນເອີຍ. ອັນນີ້ຂໍໂທດນຳ. ບໍ່ເປັນຫຍັງດອກ ສູ່ເບິ່ງ. ບໍ່ຕື່ນກໍໂທມາໄດ້ ມື້ມາໄດ້ ຜູ້ເຄີຍໄປ. ນີ້ແຫຼະເນາະ ສາວແຕງອ່ອນເກັບໄວ້ ຕົວໃດມັນອັນນັ້ນກໍໄດ້. ນີ້ແຫຼະພີ່ນ້ອງເອີຍ ຍັງບໍ່ມີເຊືອກອັນນັ້ນອີກເນາະພີ່ນ້ອງ ວ່າຊິໃຫ້ ມື້ກີ້ນີ້ບ່າວຈ່ອຍໄປຖາມຊ່າງເພິ່ນ ເພິ່ນວ່າເພິ່ນຊິກິນປາ ດຽວຊື້ປານິນມາໃຫ້ເພິ່ນ. ໂດຍ. ແລ້ວແຕ່ວ່າເພິ່ນຊິເຮັດແນວໃດກິນເນາະ ເຈົ້າເຮັດເປັນບໍ່? ເປັນ ແລ້ວແຕ່ເພິ່ນ ເພິ່ນຢາກເຮັດແນວໃດເພິ່ນເຮັດ ຊື້ມາໃຫ້ເພິ່ນແຫຼະ. ກິນນຳກັນນັ້ນແຫຼະ ກັບເຈົ້ານັ້ນແຫຼະ ນຶກວ່າເຈົ້າບໍ່ຢາກ. ຢາກຄືກັນ. ຢາກຄືກັນ ນີ້ແຫຼະພີ່ນ້ອງເອີຍ ກໍໃຫ້ເພິ່ນເຮັດວຽກເຮັດງານພີ່ນ້ອງເອີຍເນາະ. ໂດຍ. ໄມ້ໃນຈັກແຜ່ນ ໄປນັບເບິ່ງດູ ສາວແຕງອ່ອນຖືກໄມ້ອັນນັ້ນນະ ຮະ ນີ້ເດ້ ຈັກແຜ່ນແຫຼະ ນັບເບິ່ງດູ ມັນຄົບຢູ່ບໍ່? ໄປນັບເງິນລູກ ເອົາແລ້ວ ຫາໄປນັບແຜ່ນ ນັບບໍ່ເປັນ ນັບເປັນຫຼືບໍ່ເປັນນີ້ນະ ນີ້ໃດ ມັນມີຈັກແຜ່ນນີ້ ເທົ່າໃດນະ ຮູ້ຈັກຢູ່ບໍ່? ແກະເບິ່ງດູ. ໂຕຂີ້ດື້ຮະ ມາລະ ຈັກແຜ່ນແລ້ວນະ ແບບນັ້ນກໍເຫັນແຫຼະ. ໜຶ່ງ ສອງ ສາມ ສີ່ ຫ້າ ຫ້າແຜ່ນ. ແມ່ນ ແມ່ນບໍ່? ບໍ່ແມ່ນມັນເກີນກໍບໍ່ຈັກ. ແມ່ນ. ອໍ ຈັກແຜ່ນລະສາວແຕງອ່ອນ ເຈົ້ານັບກິນນີ້ນະ? ຫ້າແຜ່ນ. ຫ້າແຜ່ນ ສອງຕັບໄດ້ຈັກແຜ່ນລະ? 10 ບໍ່? ໂດຍ. ໂອ້ ນັບໃຫ້ມັນຄົບເດ້ ຈັກໜ້ອຍມັນເສຍເດ້ ຈັກໜ້ອຍນີ້ ຫ້າແຜ່ນ 10 ແຜ່ນ. ນີ້ແຫຼະຈະໄດ້ເປັນ ນັບເປັນຢູ່ບໍ່ນັບ? ເປັນ. ນັບເປັນຢູ່ເນາະ. ນີ້ແຫຼະ ປານນັ້ນບ່າວຈ່ອຍຊິຊື້ແນວມາຕິດໃຫ້ ເອົາ ເຈົ້າຕິດເດີ. ໂດຍ. ຕິດຊ່ຳທີ່ຕໍ່ອອກມານັ້ນແຫຼະ ບໍ່ໄດ້ໃຫ້ຕິດຫຼາຍດອກ ຕິດເຮົາຊິເອົາໃຊ້ຈັກແຜ່ນຈັກແຜ່ນ. ໂດຍ. ຕໍ່ອອກມາພໍດີລົມຕຽງໃຫຍ່ ນີ້ຕຽງຊ່ຳນີ້ ເອົາບໍ່? ເອົາ. ເອົາ ແລ້ວກະດຽວບ່າວຈ່ອຍຊື້ແນວມາຕິດໃຫ້. ໂດຍ. ຕິດສັງກະສີໂຕໃດເຮົາຊິມຸງຕໍ່ຈາກນັ້ນກະຕ້ອງຕິດບໍ່ໃຫ້ມັນຮົ່ວ. ໂດຍ. ແມ່ນລະວະ? ໂດຍ. ສາວແຕງອ່ອນຍິ້ມຢ່າງດຽວ ດີໃຈຢ່າງດຽວເນາະ. ໂດຍ. ໂຊກດີອີ່ຫຼີສາວແຕງອ່ອນ ບໍ່ກິນຮອດເຂົ້າ. ເປັນແນວໃດບໍ່ກິນເຂົ້າ ອີ່ມບໍ່? ມັນຍັງບໍ່ຢາກ. ຍັງບໍ່ຢາກ ແບບວ່າດີໃຈບໍ່ ບໍ່ກິນ? ໂດຍ. ໂອ້ ກິນເຂົ້າຈົນບໍ່ລົງ ສາວແຕງອ່ອນດີໃຈກິນເຂົ້າຈົນບໍ່ລົງ ສຸດຍອດສາວແຕງອ່ອນ ກິນໄດ້ສາວແຕງອ່ອນເອີຍ ຈ່ອຍເດ້ ເຈົ້າບໍ່ຢ້ານຈ່ອຍບໍ່? ມັນຍັງບໍ່ຢາກ. ຍັງບໍ່ຢາກເນາະ. ໄປດຳນາໄປອັນນັ້ນນຳໝູ່ໄປກິນ. ຢູ່ເຮືອນມັນເຮົາບໍ່ຢາກ. ຢູ່ເຮືອນເຮົາບໍ່ຢາກຊ້ຳ. ໂດຍ. ເອົາແລ້ວ ມັນກໍບໍ່ໝົດຈັກເທື່ອແລ້ວບັດນີ້ ຊື້ເທື່ອດຽວມັນກໍຄຸ້ມຫຼາຍເດືອນ. ມື້ນີ້ຄອບຄົວເຈົ້າບໍ່ໄດ້ໄປຈັກຄົນບໍ່ ໄປດຳນາ? ບໍ່ໄດ້ໄປຈັກຄົນມື້ນີ້. ອໍ. ວ່າມື້ອື່ນຊິໄປ ໂທນຳນັ້ນຢ້ານບໍ່ໄດ້ໄປ. ຟັງເບິ່ງນີ້ແລ້ວ ຄັນວ່າງເຂົາບອກວ່າ ບອກເຂົາວ່າງແລ້ວວຽກກ່ອນ. ເນາະ. ໂດຍ. ແລ້ວວຽກກ່ອນ ໃຈເຢັນໆ ວຽກຍັງບໍ່ແລ້ວ ແລ້ວວຽກກ່ອນຍັງວ່າກັນ ສາວແຕງອ່ອນເອີຍ. ໄປເຮັດວຽກເຮັດງານເນາະ ໃຄກວ່າຈະຢູ່ຊື່ໆ ໄປຫັ້ນແຫຼະ ແລ້ວວຽກແລ້ວງານ ເຂົາວ່າຊິຊື້ແນວມາໃຫ້ເຈົ້າແປະອັນນີ້ ຄັນວ່າເບິ່ງມື້ອື່ນພຸ້ນແຫຼະເນາະ. ເລືອກເອົາ ໄດ້ຫຼັງຄາ ມື້ນີ້ເຈົ້າກະເພິ່ນຊິຂຶ້ນໂຄງຫຼັງຄາແລ້ວບໍ່ມື້ນີ້? ເຈົ້ານຳເພິ່ນ. ບໍ່ແລ້ວເຈົ້າກະນີ້ນະ ຫຼືວ່າບໍ່? ຈັກ ຍັງບໍ່ຈັກ. ຍັງບໍ່ຈັກ. ໂດຍ. ເອົາແລ້ວ ຕອນແລງຊິໄປນອນໃສຕອນແລງ? ນອນເຮືອນແມ່ເຖົ້າ. ນອນເຮືອນແມ່ເຖົ້າອີກ. ໂດຍ. ຄິດວ່າມານອນ ຄິດວ່າສາວແຕງອ່ອນມານອນຕາກຝົນເນາະຄືນ ເລີຍບໍ່ໄດ້ນອນບໍ່? ບໍ່ແລ້ວ ບໍ່ໄດ້ນອນ. ຄິດວ່າເຈົ້າມານອນຕາກຝົນ ເວົ້າວ່າຊິມານອນຕາກຝົນລາວວ່າ ມັນຍັງເຢັນດີ ປ່ຽນໃຈເນາະ. ໂດຍ. ລາວປ່ຽນໃຈເດ້ພີ່ນ້ອງເອີຍ ທີແລກລາວວ່າຊິມານອນຕາກຝົນ ລາວໄປປ່ຽນໃຈ. ດີໆໆ ແຫຼະ ສາວແຕງອ່ອນເອີຍ ແລ້ວຈັ່ງມານອນເນາະ ເຮືອນເຈົ້າຂອງ ໂດຍ ມັນຊິໄດ້ສະບາຍ ມັນບໍ່ຮົ່ວເນາະ. ໂດຍ. ເຮືອນບໍ່ຮົ່ວກໍເຖິງເຮົາບໍ່ມີຫຍັງກໍຢ່າມັນເນາະ ເຮືອນບໍ່ຮົ່ວກໍຖືວ່ານອນສະບາຍເດ້ ແມ່ນລະວ່າ. ໂດຍ. ຄັນບໍ່ ຍິ່ງບໍ່ມີນີ້ ເຮືອນຮົ່ວນີ້ ໂອ້ຍ ແລ້ວ ເຮືອນກໍຮົ່ວ ມີກໍບໍ່ມີບາດນີ້. ໂດຍ. ໃຄແນ່ເຮົາບໍ່ມີກໍເຮືອນບໍ່ຮົ່ວກໍພໍຢູ່ໄປເນາະ ສາວແຕງອ່ອນ. ໂດຍ. ຢູ່ໄປ ແບບວ່າເຮັດໄປ ຄ່ອຍເຮັດຄ່ອຍອັນນັ້ນໄປນັ້ນແຫຼະ ສາວແຕງອ່ອນ. ວ່າມື້ນີ້ ກໍເວົ້າກັນວ່າມື້ອື່ນນີ້ມັນຊິລົກກ້າ ແລ້ວມື້ອື່ນຊິໄປດຳວ່າ. ມັນດຸ່ມເດ້ ວ່າເຮົາເຄີຍໄປຫັ້ນແຫຼະ ໄປລົກກ້າໃຫ້ເພິ່ນ. ໄປລົກກາງຄືນບໍ່ໄດ້ບໍ່? ບໍ່ໄດ້ແລ້ວ. ເປັນແນວໃດ? ກະວ່າຮຽນຕອນບ່າຍພຸ້ນແຫຼະ ແລ້ວກາຍສຶກສານີ້ແຫຼະ ບໍ່ຢາກລົກໄປກ້າ ບໍ່ຢາກລົກໄປດຳ. ໃຫ້ເຂົາລົກ ເຈົ້າຍັງໄປດຳບາດນີ້ ແມ່ນລະວະ? ເອົ້າ ໃຫ້ເຂົາລົກ ແລ້ວເຈົ້າກໍຍັງໄປດຳເອົາ. ນີ້ແຫຼະພີ່ນ້ອງເອີຍເນາະ ທາງຊ່າງເພິ່ນກໍເລີ່ມເຮັດຕໍ່ ດຳກໍ ດຳເພິ່ນຈ້າງວັນໜຶ່ງເທົ່າໃດດຳ? 150,000. ຄັນລົກກ້າເດ້ຈ້ະ? ມັດ 3000. ມັດ 3000. ໂດຍ. ມັດ 3000 ນະພີ່ນ້ອງເອີຍ ເພິ່ນລົກ ມື້ໜຶ່ງໄດ້ຈັກມັດ? ໄດ້ ສຳລັບເຈົ້າລະຄົນດຽວອະ? 54. 54. ໂດຍ ໄດ້ເປັນເງິນເທົ່າໃດ? ເງິນນະ 140,000. 140,000. ໂດຍ. ໄດ້ 140,000 ສາວແຕງອ່ອນ. ມື້ລະ ມື້ ຜູ້ບາງຄົນກໍສອງມັດ 5000. ບໍ່ເປັນຫຍັງດອກ ບໍ່ໄປກະມີຄ່າເສຍເວລາໃຫ້ເຈົ້າອີກ. ໂອ້ຍ ເນາະ ສາວແຕງອ່ອນບໍ່ຍອມເອົາຄ່າເສຍເວລາ ຕາຍ. ເຈົ້າບໍ່ຢາກໄດ້ບໍ່ຄ່າເສຍເວລາ ຄ່າບໍ່ໄດ້ໄປລົກກ້ານະ? ຮະ? ໄດ້ຄືກັນ. ຫັ້ນແລ້ວ ຄືຢາກໄປແທ້ຊັ້ນ. ຊັ້ນຂ້ອຍໃຫ້ຊ່າງເດ້ຊັ້ນ ຄ່າເສຍເວລາ. ມີຮອດຄ່າເສຍເວລາ ສາວແຕງອ່ອນ ບໍ່ທຳມະດາ ສຸດຍອດເລີຍ. ໄດ້ໄປຢູ່ ແຕ່ບໍ່ແມ່ນມື້ອື່ນດອກ ມື້ໃໝ່ ແມ່ນລະວະ? ໂດຍ. ເຮົາຊິຊື້ອັນນັ້ນມາໃຫ້ເຈົ້າຕິດ ບໍ່ແມ່ນຫຍັງດອກ ເພາະວ່າໃຫ້ເຈົ້າຕິດແລ້ວກະ ຢ້ານວ່າເພິ່ນເອົາເສົາເອົາຫຍັງມາໃຫ້ເດ້ ໃຫ້ມັນແລ້ວ. ໂດຍ. ເນາະ. ໂດຍ. ມັນຍັງຊິຖາມເພິ່ນວ່າເພິ່ນຊິໃຊ້ຈັກແຜ່ນແຕ່ນີ້ມານີ້ ເຮົາຊິຊື້ເສົາມາໃຫ້ເຈົ້າຕິດ. ໂດຍ. ຮ້ານຫວຽດນີ້ເພິ່ນຂາຍບໍ່? ຈັກ ຮ້ານຫວຽດ. ຄັນຢອດຊິລິໂຄນກໍຢ້ານມັນບໍ່ຢູ່ນະ ເບິ່ງ ຊິລິໂຄນນີ້ມັນຊິອັນນັ້ນເນາະ ເອົາກາວມາຕິດເອົານີ້ກໍອັນແຜ່ນເຫຼື້ອມໆມາຕິດແປະໄວ້. ໂດຍ ບໍ່ໃຫ້ມັນຮົ່ວ. ໂດຍ. ເພາະວ່າເຮົາໄດ້ຮື້ເດ້ ເພາະວ່າເຮົາໄດ້ຖອນຕະປູອອກ ຍັງຄ່ອຍເຮັດເນາະ ສາວແຕງອ່ອນ. ນີ້ແຫຼະພີ່ນ້ອງເອີຍ ສາວແຕງອ່ອນບໍ່ກິນຮອດເຂົ້າພີ່ນ້ອງເອີຍ ມື້ນີ້ ຈັກເພິ່ນດີໃຈຊ່ຳໃດ. ເພິ່ນດີໃຈທີ່ວ່າຊິໄດ້ຫຼັງຄາໃໝ່ ເພິ່ນບໍ່ກິນຮອດເຂົ້າ ເພິ່ນແບບບໍ່ຄິດຢາກບໍ່ ຫຼືວ່າຈັ່ງໃດ? ບໍ່ຄິດຢາກ ບໍ່ຄິດແບບອີ່ມ. ໂດຍ. ຄັນເຮັດວຽກໃນເຮືອນນີ້ບໍ່ກິນ ແຕ່ລະເທື່ອກໍບໍ່ໄດ້ກິນບໍ່ ຫຼືວ່າແນວໃດ? ໄດ້ກິນ ບາງເທື່ອກໍຊ່ວຍ ບາງເທື່ອກໍ 3 ໂມງຍັງໄດ້ກິນ. ອໍ ບາງເທື່ອກໍ 3 ໂມງຍັງໄດ້ກິນ. ໂດຍ. ບາງເທື່ອກໍກິນໄວເນາະ. ໂດຍ. ແບບວ່າເຮົາເຮັດວຽກ ແບບວ່າໄປເຮັດວຽກນຳເຂົານີ້ກິນບໍ່? ກິນ. ອໍ ຄັນບໍ່ກິນກໍບໍ່ໄດ້ກິນແລ້ວເນາະ. ໂດຍ. ຈົນໝູ່ແລ້ວພຸ້ນແລ້ວ. ໄປກິນມັນຫຼາຍຄົນມັນແຊບບໍ່ ຫຼືວ່າແນວໃດ? ມັນຫຼາຍຄົນລະແຊບ. ແບບຢູ່ຜູ້ດຽວນີ້ບໍ່ແຊບ. ໂດຍ. ເຈົ້າກໍເອົາຜົວແລ້ວບາດນີ້. ເອົາແລ້ວ ຍັງບໍ່ທັນໄດ້. ແລ້ວເຮືອນແລ້ວເອົາຜົວມາຢູ່ນຳກິນເຂົ້ານີ້ແຊບ. ຍັງບໍ່ຢາກໄດ້. ຍັງບໍ່ຢາກໄດ້ບໍ່? ໂດຍ. ນີ້ແຫຼະພີ່ນ້ອງເອີຍ ເພິ່ນຍັງບໍ່ຢາກໄດ້. ວ່າຊິເຮົາໃຫ້ເຈົ້າມັດຜືນີ້ ເຈົ້າຍັງບໍ່ມີເຊືອກບໍ່? ໂດຍ ຍັງຊິຫາຢູ່. ຫາຢູ່ໃສ? ເຮືອນແມ່ເຖົ້າ. ອໍ ດຽວເຮົາຊິໃຫ້ເຈົ້າໄປຫາເບິ່ງ ໃຫ້ເຈົ້າມັດ ໃຫ້ເຈົ້າເກັບໃຫ້ມັນລຽບຮ້ອຍ ແລ້ວກະຢ່າງອັນນັ້ນພີ່ນ້ອງເອີຍ. ຊິລໍໃຫ້ເພິ່ນເກັບຜືເກັບຫຍັງ ໃຫ້ມັນອອກຈາກເຮືອນເພິ່ນ ໃຫ້ເພິ່ນມັດໄວ້ ຫຼືວ່າມັດແລ້ວກໍມາໄວ້ນີ້ກ່ອນກໍໄດ້. ໂດຍ. ຫຼືວ່າເຈົ້າຊິເອົາເມືອພຸ້ນກໍໄດ້. ລາວຊິເອົາເມືອອີກບໍ່ ຂອງລາວ? ລາວຊິເອົາເມືອ. ອໍ ໃສຄືບໍ່ເຫັນລາວມື້ນີ້? ຢູ່ເຮືອນ. ອໍ ເອົາໄວ້ມາ ຍັງບໍ່ໄດ້ມາ. ໂດຍ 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 ໂອເຄ ພີ່ນ້ອງເອີຍ ຄລິບນີ້ກໍຊິບໍ່ມີຫຍັງຫຼາຍ. ຖ້າວ່າບ່າວຈ່ອຍເວົ້າຜິດປະການໃດກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ເນາະ. ມື້ນີ້ທາງບ່າວຈ່ອຍກໍໄດ້ມາເບິ່ງເຮືອນສາວແຕງອ່ອນ ຊ່າງເພິ່ນກຳລັງເລີ່ມທຳນັ້ນແຫຼະພີ່ນ້ອງເນາະ. ໂອເຄ ສະຫວັດດີ ແລະ ສະບາຍດີສາວແຕງອ່ອນ. ສະບາຍດີ. ໂດຍ ນີ້ແຫຼະພີ່ນ້ອງເອີຍ ໃຫ້ສາວແຕງອ່ອນໄປຊື້ນ້ຳສູ່ຊ່າງກິນ. ສາວແຕງອ່ອນ ຢ່າລືມເດີ. ໂດຍ. ຕອກເຮືອນກ່ອນພີ່ນ້ອງເອີຍ ເພິ່ນກຳລັງຕອກ. ພໍຢູ່ເດ້ເນາະ ຕະປູນີ້. ຮະ? ຕະປູນີ້ພໍຢູ່ເດ້ເນາະ. ພໍ. ເອີ. ຢ້ານຕະປູນັ້ນແຫຼະຊິບໍ່ພໍ. ຕະປູໃດ? ຕະປູຕອກເກຍກະເບື້ອງ. ຕະປູຕອກກະເບື້ອງບໍ່? ບໍ່ພໍ ດຽວເຮົາຄ່ອຍວ່າໃໝ່. ຕອກລອງເບິ່ງກ່ອນ. ພໍຢູ່ ພໍບໍ່? ສອງຖົງນະ. ມັນສີ່ຖົງເດ້ ຂ້ອຍຊື້ນະ. ສີ່ຖົງ. ເອີ. ພໍ ພໍບໍ່? ພໍກັບສີ່ຖົງ. ສີ່ຫັ້ນແລ້ວ ຂ້ອຍຊື້ຫຼາຍຢູ່. ພໍ ບໍ່ໄດ້ສອງແລ້ວ ສີ່ພຸ້ນແລ້ວ. ສີ່ແລ້ວພໍ. ຕະປູນະ ຂ້ອຍກໍຊື້ຢ່າງລະໂລ ຢ່າງລະໂລ. ມີແຕ່ຕະປູຕອກໄມ້ເສືອລ່ານັ້ນແຫຼະ ຂ້ອຍຊື້ເຄິ່ງໂລເອງ. ເອີ ໂຕນ້ອຍນັ້ນ. ແມ່ນ ໂຕນັ້ນຂ້ອຍຊື້ຫຼາຍຢູ່. ຄັນຕໍ່ໃຫ້ວິດສັງກະສີ ພໍກັບສັງກະສີລາວໄດ້ບໍ່? ຮະ? ຕໍ່ໃຫ້ມັນວິດຊົ່ວສັງກະສີຕອນນັ້ນ. ຕໍ່ໄມ້ນັ້ນ. ແມ່ນ ໃຫ້ມັນວິດກັບສັງກະສີ ໃຫ້ມັນບໍ່ຕ້ອງຕັດມັນນະນະ. ສັງກະສີທີ່ເຈົ້າຮື້ອອກຫັ້ນນະ ທີ່ຕໍ່ເກີຍອອກມາ. ໄດ້ ມັນທາງຍາວນະ. ຍາວກໍ ເອີ ຍາວກໍຢ່າງມັນ ພໍໃຫ້ມັນວິດຫັ້ນນະ. ພໍໃຫ້ມັນວິດຕຽງ ໃຫ້ວາງຕຽງແບບຕຽງໃຫຍ່ນີ້ໄດ້ຫັ້ນນະ. ໄດ້ແລ້ວ. ເອີ ນັ້ນແຫຼະ ໃຫ້ມັນວິດຕຽງຫັ້ນນະ. ມັນກໍ 3 ແມັດ 3 ແມັດ 60 ແຫຼະ. ມັນກໍ 3 ແມັດແຫຼະ. ອັນນີ້ອອກໄປມັນກໍ 3 ແມັດແຫຼະ. ໂດຍ ໂດຍ ພໍໃຫ້ມັນວິດຕຽງ ມັນກໍໄດ້ແລ້ວຕຽງ. ໃຫ້ວິດຕຽງໃຫຍ່ຄືແບບນີ້ນະ ຕຽງແບບນີ້. ຕົວນີ້ມັນຊິຕົກພີ້ແລ້ວ. ເອີ ຕົກໃສ່ ເຮົາມຸງເຂົ້າໄປແລ້ວ ເຮົາມຸງມາຊ້ອນເຂົ້າມາພີ້ເລີຍ. ໂດຍ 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 ດຽວເຮົາຊິຊື້ແນວມາຕິດ ເຂົາເອີ້ນແນວຫຍັງວະ ແນວຕິດບ່ອນເປັນຮູນະ. ແຜ່ນຕິດສັງກະສີ. ແຜ່ນຕິດສັງກະສີບໍ່? ແນວຕິດ. ໃນຮ້ານຫວຽດນີ້ກໍມີບໍ່? ມີ. ອໍ ດຽວມື້ອື່ນຊິໃຫ້ສາວແຕງອ່ອນຕິດ. ຊິໃຊ້ຈັກແຜ່ນເດ້ເນາະ? ຈັງຫວະນີ້ແຫຼະ ຕິດໄປ ມັນມຸງມັນບໍ່ຈັກເນາະ. ໂດຍ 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 ໃຫ້ເພິ່ນຕິດໄວ້ ໃຫ້ມັນແລ້ວຕົວນີ້ກ່ອນ. ນັ້ນແຫຼະ ໃຫ້ມັນແລ້ວກ່ອນ. ເຮັດມັນບໍ່ຍາກ ລອງເຮັດນຳຫຼັງນະກໍໄດ້. ມັນບໍ່ຈຳເປັນ ອັນນີ້ ຕົວນີ້ມັນຈຳເປັນເດ້. ແມ່ນ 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 ຈຳເປັນເພິ່ນຊິໄດ້ນອນ. ແມ່ນ. ທາງຊ່າງ ພໍ່ເຖົ້າລູກເຂີຍ ພໍ່ເຖົ້າລູກເຂີຍ ພີ່ນ້ອງເອີຍ. ໃຄແຕ່ວ່າມັນແດດເນາະມື້ນີ້ ຄັນຝົນຕົກນີ້ ບ້າ ແຮງຢາກໃຫ້ມັນຝົນຕົກ ແຮງຢາກໃຫ້ຝົນຕົກຕິ ຮ້ອນ ຮ້ອນ. ນີ້ແຫຼະພີ່ນ້ອງເອີຍ ຊ່າງເພິ່ນຮ້ອນ ເພິ່ນແຮງຢາກໃຫ້ຝົນຕົກ.